ໜ້າທີ່ ປກສ ແຂວງບໍ່ແກ້ວ ກັກຕົວຊາຍໜຸ່ມພ້ອມຂອງກາງຢາບ້າ 19 ລ້ານເມັດ. ວັນທີ 20 ຕຸລາ 2025 ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດ ປກສ ແຂວງບໍ່ແກ້ວ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ຈະມີການຂົນສົ່ງຢາເສບຕິດຈາກແຂວງບໍ່ແກ້ວໄປທາງແຂວງຫຼວງນ້ຳທາ ໂດຍໄດ້ນຳໃຊ້ລົດບັນທຸກຫົວລາກ ບກ 0745 ອຸດົມໄຊ. ຈາກນັ້ນ, ທາງຫ້ອງຕຳຫຼວດຈຶ່ງໄດ້ລາຍງານຂັ້ນເທິງ ພ້ອມທັງມອບໃຫ້ພະນັກງານວິຊາສະເພາະລົງຕິດຕາມ ຈົນຮອດເວລາປະມານ 21 ໂມງ ຈຶ່ງໄດ້ພົບເຫັນລົດເປົ້າໝາຍແລ່ນມາແຕ່ທາງບ້ານປາກຮາວໃຕ້ ຜ່ານໄຟແດງຫໍຫຼັກເມືອງ ມຸ່ງໜ້າໄປທາງບ້ານປຸງ ຈຶ່ງໄດ້ຕິດຕາມລົດເປົ້າໝາຍ ພ້ອມທັງແຈ້ງໃຫ້ເຈົ້າໜ້າທີ່ຈະລາຈອນປະຈຳຢູ່ຈຸດບ້ານປຸງ ຊ່ວຍສະກັດກັ້ນລົດເປົ້າໝາຍຄັນດັ່ງກ່າວ. ຮອດເວລາປະມານ 22 ໂມງ ຈຶ່ງສາມາດກັກລົດເປົ້າໝາຍໄດ້ ພ້ອມກັບຜູ້ຂັບຂີ່ໜຶ່ງຄົນ ຊື່ທ້າວ ຊາຍຈື ອາຍຸ 30 ປີ ເຊື້ອຊາດສັນຊາດລາວ ຊົນເຜົ່າມົ້ງ ອາຊີບຂັບລົດຢູ່ບ້ານປາກຢາ ເມືອງໄຊ ແຂວງອຸດົມໄຊ ແລ້ວໄດ້ນຳເອົາລົດເປົ້າໝາຍມາກວດຢູ່ກອງບັນຊາການ ປກສ ແຂວງບໍ່ແກ້ວ. ຜ່ານການກວດກາຂອງເຈົ້າໜ້າທີ່ຫຼາຍພາກສ່ວນພົບເຫັນຄື ໜຶ່ງ ຢາບ້າຈຳນວນ 9500 ມັດ ເທົ່າກັບ 19 ລ້ານເມັດ, ນ້ຳໜັກ 1900 ກິໂລກຣາມ, ສອງ ຢາໄອສ໌ຈຳນວນ 1648 ຫໍ່, ນ້ຳໜັກ 1648 ກິໂລກຣາມ, ສາມ ໂທລະສັບມືຖືຈຳນວນໜຶ່ງໜ່ວຍ, ສີ່ ລົດບັນທຸກຫົວລາກ 22 ລໍ້ ສີແດງຈຳນວນໜຶ່ງຄັນ, ທະບຽນ ບກ 0745 ອຸດົມໄຊ. ປັດຈຸບັນ, ທາງເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ.